ດ້ມີການສອບເສັງເລື່ອນຂັ້ນພະນັກງານໄອຍະການປະຊາຊົນ ແລະ ຜູ້ຊ່ວຍພະນັກງານໄອຍະການປະຊາຊົນ ໃນຂອບເຂດທົ່ວປະເທດປະຈຳປີ 2025. ໃນຕອນເຊົ້າຂອງວັນທີ 2 ຕຸລາ 2025 ທີ່ອົງການໄອຍະການປະຊາຊົນສູງສຸດ ໄດ້ມີພິທີເປີດ ແລະ ດຳເນີນການສອບເສັງເລື່ອນຂັ້ນພະນັກງານວິຊາການກົດໝາຍ ທີ່ຈະກ້າວເຂົ້າເປັນຜູ້ຊ່ວຍພະນັກງານໄອຍະການປະຊາຊົນ, ຜູ້ຊ່ວຍພະນັກງານໄອຍະການປະຊາຊົນທີ່ຈະເລື່ອນຂັ້ນເປັນພະນັກງານໄອຍະການປະຊາຊົນຂັ້ນ 3 ແລະ ພະນັກງານໄອຍະການປະຊາຊົນຂັ້ນ 2 ທີ່ຈະເລື່ອນຂັ້ນເປັນພະນັກງານໄອຍະການປະຊາຊົນຂັ້ນ 2 ຂຶ້ນເປັນການປະເມີນພະນັກງານໄອຍະການປະຊາຊົນຂັ້ນ 2 ທີ່ຈະເລື່ອນເປັນພະນັກງານໄອຍະການປະຊາຊົນຂັ້ນ 1 ປະຈຳປີ 2025 ໂດຍການເປັນປະທານຂອງທ່ານນາງ ພອນທິບ ສາວບາລີ ຫົວໜ້າກົມຈັດຕັ້ງພະນັກງານອົງການໄອຍະການປະຊາຊົນສູງສຸດ, ມີບັນດາຮອງຫົວໜ້າກົມ, ຄະນະຮັບຜິດຊອບສອບເສັງ, ຜູ້ເຂົ້າຮ່ວມສອບເສັງມີທັງໝົດ 119 ທ່ານ, ຍິງ 40 ທ່ານ. ທ່ານນາງ ພອນທິບ ສາວາລີ ໄດ້ມີຄຳເຫັນ ແລະ ເນັ້ນໜັກຫຼາຍບັນຫາທີ່ສຳຄັນຕໍ່ກັບນັກສອບເສັງທີ່ໄດ້ເຂົ້າຮ່ວມມາສອບເສັງໃນເຈັດພາກວິຊາຄື ຄວາມຮູ້ທົ່ວໄປ, ການຕິດຕາມກວດກາທົ່ວໄປ, ການຕິດຕາມກວດກາການດຳເນີນຄະດີອາຍາ, ການຕິດຕາມກວດກາການດຳເນີນຄະດີແພ່ງ, ການຕິດຕາມກວດກາຄ້າຍຄຸມຂັງ, ດັດສ້າງຄອມພິວເຕີ ແລະ ພາສາອັງກິດ. ການສອບເສັງໃນຄັ້ງນີ້ໄດ້ເລືອກເຟ້ນເອົາຜູ້ທີ່ມີມາດຖານຄົບຖ້ວນ ແລະ ຮັບປະກັນໄດ້ເຖິງຜູ້ທີ່ມີຄຸນນະພາບທີ່ແທ້ຈິງ ເພື່ອກຽມພ້ອມຮັບໃຊ້ໜ້າທີ່ການເມືອງທີ່ມອບໝາຍ ແລະ ນຳເອົາຄວາມຮູ້ຄວາມສາມາດ, ປະສົບການມາໝູນໃຊ້ເຂົ້າໃນການຄົ້ນຄວ້າ, ການແກ້ໄຂຄະດີໃຫ້ມີຄວາມປ່ອງໃສ, ຍຸຕິທຳ ແລະ ໄປຄຽງຄູ່ກັບດ້ານຄຸນທາດການເມືອງ, ຈັນຍາບັນຈັນຍາທຳຂອງພະນັກງານໄອຍະການປະຊາຊົນໃຫ້ໜັກແໜ້ນ ເພື່ອປະຕິບັດໜ້າທີ່ຕິດຕາມກວດກາການປະຕິບັດກົດໝາຍ, ສັ່ງຟ້ອງຜູ້ຖືກຫາຂຶ້ນສານ, ເຂົ້າຮ່ວມປະຊຸມສານ ແລະ ຕາມການມອບໝາຍ, ທັງຮັບປະກັນເນື້ອໃນຂອງຄຳຂວັນສາມມີ ສີ່ຮັບປະກັນ ໃຫ້ປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງພະນັກງານໄອຍະການປະຊາຊົນເວົ້າລວມ, ເວົ້າສະເພາະກໍແມ່ນໃຫ້ແກ່ອົງການໄອຍະການປະຊາຊົນໃນຂອບເຂດທົ່ວປະເທດ ໃຫ້ມີການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວ, ເຂັ້ມແຂງ, ກ້າວສູ່ທັນສະໄໝເທື່ອລະກ້າວ.